ສະບາຍດີທຸກຄົນ ສະບາຍດີທຸກຄົນທີ່ເຂົ້າມາຕິດຕາມເບິ່ງຊ່ອງເຮົາເນາະ. ມື້ນີ້ເຮົາດຳນາແລ້ວເນາະທຸກຄົນ ສັກກະແລ້ວມື້ເຊົ້າ ສາມຕະກ້າມື້ເຊົ້ານີ້ເນາະ. ດຽວມື້ນີ້ເຮົາຊິພາໄປຂຸດອຶ່ງ. ຕອນນີ້ກໍເປັນເວລາປະມານບ່າຍ 2 ນະ ເພາະວ່າຕອນເຊົ້າເຮົາຄາດຳນາ ມື້ເຊົ້ານີ້ຝົນລິນ ແຕ່ວ່າເຮົາບໍ່ໄດ້ໄປ ເຮົາດຳນາ ສາມຕະກ້າມື້ນີ້ເນາະ ເຊົ້າກໍແລ້ວ. ບໍ່ໄດ້ລົງຄລິບໄດ້ຫຼາຍມື້ເນາະ ສີ່ຫ້າມື້. ດຽວມື້ນີ້ເຮົາຊິພາທຸກຄົນໄປຂຸດອຶ່ງ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ຂຸດອຶ່ງ ຝົນບໍ່ຕົກເນາະທຸກຄົນ ປົກກະຕິໄປຂຸດອຶ່ງຕ້ອງຝົນຕົກລິນຈັ່ງໄດ້ ຝົນຕົກລິນມັນຈັ່ງບໍ່ເມີຍເນາະ. ຄັນເຮົາໄປຝົນບໍ່ຕົກມັນເມີຍ ຍຸງກໍຫຼາຍ. ດຳນາແລ້ວສະບາຍທຸກຄົນ ເຮົາກໍຊິຫາຖ່າຍຄລິບ. ນາເຮົາກໍແລ້ວໝົດແລ້ວ ສະບາຍ. ໂອເຄທຸກຄົນ ດຽວເຮົາຊິພາໄປຂຸດອຶ່ງກັນເລີຍເນາະ. ດຽວຊິຕັດພາບໄປຮອດບ່ອນໂນນອຶ່ງເລີຍເນາະ ເພາະວ່າເຮົາຍ່າງໄປ ເຮົາບໍ່ໄດ້ຂີ່ລົດ. ຄັນຊິຖ່າຍໄປຮອດໂນນອຶ່ງ ຢ້ານຄລິບມັນຍາວ. ໂອເຄທຸກຄົນ ດຽວໄປພໍ້ກັນຢູ່ໂນນອຶ່ງ. ທຸກຄົນ ມາຮອດໂນນອຶ່ງແລ້ວ. ຕອນນີ້ເຮົາມາຮອດໂນນອຶ່ງແລ້ວເນາະ. ຊິຂ້າມໄປໄດ້ຢູ່ບໍ່? ນ້ຳຫຼາຍ ນ້ຳຫ້ວຍກຸຫຼາຫຼາຍ. ເຮົາຊິໄປຂຸດຟາກນັ້ນ ມັນມີໂຂໃຫ້ຂ້າມຢູ່. ໂອເຄທຸກຄົນ ດຽວເຮົາຊິຕັ້ງກ້ອງໄວ້ກ່ອນ ມາລອງຂຸດເບິ່ງໂນນນີ້ກ່ອນ. ນີ້ ເພາະວ່າບ່ອນນີ້ເຮົາຂຸດແຕ່ເກົ່າເຄີຍໄດ້ຢູ່ເນາະ ແຕ່ບໍ່ຮູ້ວ່າມັນຊິມີຫຼືບໍ່ມື້ນີ້. ບໍ່ໄດ້ຂຸດອຶ່ງມາຕັ້ງ 6 ປີແລ້ວ. ໂອເຄທຸກຄົນ ດຽວເຮົາຊິຕັ້ງກ້ອງໄວ້ກ່ອນ. ໂອເຄທຸກຄົນ ຕັ້ງກ້ອງແລ້ວ ເຮົາລອງມາຂຸດເບິ່ງກ່ອນ.ບໍ່ໝານທຸກຄົນ ໂນນນີ້ ຊິໄປໂນນໃໝ່ກ່ອນເນາະ. ເບິ່ງທຸກຄົນ ຂຸດຈັ່ງເຮີຍ ພະລາບ ພະລາບ. ດຽວເຮົາຊິໄປໂນນໃໝ່ກ່ອນເນາະ ໂນນນີ້ບໍ່ມີ. ດຽວຊິໄປຂຸດລົງຝັ່ງນັ້ນເນາະ. ອາບນ້ຳກ່ອນທຸກຄົນ ບໍ່ໄຫວ ຮ້ອນ. ດຽວເຮົາຊິມາລອງຂຸດເບິ່ງບ່ອນນີ້. ກວ່າຊິໄດ້ອຶ່ງໂຕໜຶ່ງບໍ່ແມ່ນງ່າຍ ບໍ່ຄືຍາມການເນາະທຸກຄົນ. ຍາມການໃຄແນ່ ໄດ້ຍິນສຽງມັນຮ້ອງໄປຫາ. ນີ້ຍາມຂຸດຈັກມັນຢູ່ບ່ອນໃດ ຂຸດຝັ່ງບ່າໄປ. ບ່ອນນີ້ກໍບໍ່ມີເນາະ. ດຽວໄປຫາບ່ອນໃໝ່ກ່ອນທຸກຄົນ ບ່ອນນີ້ບໍ່ມີ. ເອົາທຸກຄົນ ທີ່ສຸດເຮົາກໍໝານແລ້ວໂຕໜຶ່ງ ແຕ່ໂຕນ້ອຍນະ ຊິໄປເບິ່ງກັນເປັນແນວໃດ. ນີ້ທຸກຄົນ ນີ້ອຶ່ງ ໝານແລ້ວທຸກຄົນ ໂຕນ້ອຍໆໜຶ່ງ. ໂຕບໍ່ໃຫຍ່ປານໃດເນາະ ໄດ້ແລ້ວແຕ້ມໜຶ່ງທຸກຄົນ. ດຽວເຮົາຊິມາຫາຂຸດອີກວ່າມັນຊິໄດ້ບໍ່. ນີ້ໄດ້ແລ້ວ ໃສ່ຖົງຢາງໄວ້. ດຽວເຮົາຊິມາຂຸດເບິ່ງເນາະ. ດຽວເຮົາຂໍຕັ້ງກ້ອງໄວ້ກ່ອນເດີທຸກຄົນ ແປັບໜຶ່ງ. ເມີເທົ່າດຽວບໍ່ວະ? ບໍ່ມີໝູ່ມັນບໍ່? ທຸກຄົນ ໄດ້ແລ້ວໂຕໜຶ່ງ ສັບມັນເມື່ອກີ້ນະ ນີ້ ນີ້ ພໍດີສັບກົ້ນມັນເລີຍເນາະ. ມາແລ້ວທຸກຄົນ ແຕ້ມທີສອງ ໄປສັບກົ້ນມັນເລີຍເນາະ. ໂອເຄທຸກຄົນ ດຽວເຮົາໄປຫາໂຕໃໝ່ຕໍ່. ນີ້ ສອງໂຕແລ້ວທຸກຄົນ. ເອົາຢູ່ນີ້ເນາະ ດຽວເຮົາຊິໄປຫາຂຸດຕໍ່. ທຸກຄົນ ມານີ້ແລ້ວໂຕໜຶ່ງ. ໂຕນີ້ເປັນອຶ່ງເປັດເນາະ ອຶ່ງເປັດ ຫຼືວ່າອຶ່ງຢາງ ນີ້ ແອບແອວ ແອບແອວ ສາມໂຕ ສີ່ໂຕແລ້ວທຸກຄົນ. ໂຕນີ້ເປັນໂຕທີສີ່ແລ້ວ. ມັນເປັນຢາງເນາະ ອຶ່ງນີ້ ເອີ້ນອຶ່ງຢາງ. ມາໃສ່ຖົງເລີຍ. ໄດ້ຢູ່ນີ້ເນາະທຸກຄົນ. ໂອເຄທຸກຄົນ ດຽວເຮົາໄປຫາຂຸດໂຕຕໍ່ໄປ. ທຸກຄົນ ເມື່ອຍລະ ໄດ້ຢູ່ສີ່ໂຕເນາະ ໂນນນີ້ ໄດ້ໂນນນີ້ໂນນດຽວ ສີ່ໂຕ ໂນນອື່ນບໍ່ໄດ້ແລ້ວເນາະ. ໂອເຄທຸກຄົນ ດຽວຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເນາະ ດຽວຄລິບໜ້າພໍ້ກັນໃໝ່ເນາະ. ຝາກກົດໄລກົດແຊໃຫ້ບ່າວລອດແຕ່ຊື້ແດ່ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະທຸກຄົນ ເພາະວ່າມັນຄ່ຳແລ້ວ ວ່າ 4 ໂມງແລ້ວຕອນນີ້ກໍ. ສຳລັບຄລິບນີ້ກໍໄວ້ສ່ຳນີ້ກ່ອນເດີທຸກຄົນ ບາຍບາຍ ຄລິບໜ້າເຈີກັນໃໝ່.